ພື່ອເຮັດໃຫ້ການປູກພືດເປັນສິນຄ້າທີ່ຖືກຕ້ອງຕາມລະບຽບກົດໝາຍ ແລະ ແທດເໝາະຕາມເງື່ອນໄຂທີ່ກຳນົດໄວ້. ໃນທ້າຍທິດຜ່ານມານີ້ ທີ່ຫ້ອງປະຊຸມສຳນັກງານປົກຄອງເມືອງຄຳເກີດ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືພັດທະນາສວນທົດລອງປູກພືດເປັນສິນຄ້າ ລະຫວ່າງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກັບທ່ານ ໄຊຍະສິນ ວົງສາ ຕາງໜ້າບໍລິສັດ ໂດຍການເຂົ້າຮ່ວມຂອງທ່ານ ຄຳໝັ້ນ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຄຳເກີດ, ມີທ່ານ ອຸໄທ ວົງສາ ຕາງໜ້າບໍລິສັດພ້ອມຄະນະ, ມີນາຍບ້ານ ບ້ານເປົ້າໝາຍ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສົມພົນເພັງ ລາຊະສົມບັດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຄຳເກີດ ໄດ້ຜ່ານບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືພັດທະນາສວນທົດລອງປູກພືດເປັນສິນຄ້າ. ຈາກນັ້ນ ຜູ້ເຂົ້າຮ່ວມພິທີກໍໄດ້ສຸມໃສ່ການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ບົດບັນທຶກການຮ່ວມມືພັດທະນາສວນທົດລອງປູກພືດເປັນສິນຄ້າ ມີເນື້ອໃນຄົບຖ້ວນ ແລະ ສົມບູນ ນຳໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ. ຫຼັງຈາກນັ້ນກໍໄດ້ເຊັນບົດບັນທຶກລະຫວ່າງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກັບທ່ານ ໄຊຍະສິນ ວົງສາ ຕາງໜ້າບໍລິສັດ ໂດຍມີທ່ານ ຄຳໝັ້ນ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງຄຳເກີດ, ມີທ່ານ ອຸໄທ ວົງສາ ຕາງໜ້າບໍລິສັດພ້ອມຄະນະ, ມີນາຍບ້ານ ບ້ານເປົ້າໝາຍ ແລະ ຄະນະຫ້ອງການທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ.